ເອົາ ໂຊກດີ ຕິດໃຈມາອີກຄັ້ງພີ່ນ້ອງເອີຍ ຮ້ານເຂົ້າຈີ່ສາວອາຣັບ. ດຽວຊິພາໄປຊື້ເດີພີ່ນ້ອງ ນີ້ຮ້ານ ວ່າມື້ນີ້ໄດ້ກາຍມາທາງນີ້ອີກພີ່ນ້ອງເອີຍ. ດຽວຊິເຂົ້າໄປຊື້ໄປກິນ. ມື້ນັ້ນຊື້ແລ້ວຄືວ່າຄັກເລີຍນ້ອງເອີຍ. ນີ້ລະ ຮ້ານກໍເປັນຈັ່ງຊີ້ລະ. Нет, наличником. ເອົາ ຕິດໃຈມາອີກຄັ້ງພີ່ນ້ອງເອີຍ ສັ່ງສອງກ້ອນເລີຍ. ນີ້ຮ້ານເກົ່າຮ້ານເດີມມາກິນມື້ນັ້ນພີ່ນ້ອງເອີຍ ເຂົ້າຈີ່ອາຣັບ ຊິຄ້າຍຄືກັບເຂົ້າຈີ່ອິນເດຍບໍ່ຈັກພີ່ນ້ອງເອີຍ ບໍ່ເຄີຍໄດ້ກິນເດ້ນີ້ ແນວນີ້. ເຈົ້າຂອງຮ້ານເຊຟພີ່ນ້ອງເອີຍ ດຽວຖ່າຍໃຫ້ເບິ່ງເດີ. ມາຮ້ານເພິ່ນພີ່ນ້ອງເອີຍ ນັ່ງຖ້າປະມານ 20 ນາທີເພິ່ນວ່າ. ນີ້ ອັນນີ້ກໍເປັນເຂົ້າຈີ່ທີ່ບ້ານເພິ່ນ ເຂົາເຈົ້າກິນເດ້. ມີອາຫານອາຣັບຢູ່ຣັດເຊຍເດ້ພີ່ນ້ອງເອີຍ ຖືວ່າລອງກິນລອງເບິ່ງພີ່ນ້ອງ ກໍຖືວ່າລາຄາກໍແພງຢູ່ເດ້ ຖືວ່າ 670 ຮູເບິນ. ຖ້າແມ່ນກ້ອນໜຶ່ງກໍຊິປະມານເປັນແສນບໍ່ໄດ້ນີ້ພີ່ນ້ອງ ກ້ອນໜຶ່ງ 350 ແມ່ນບໍ່ພີ່ນ້ອງເອີຍ ປະມານ 350. ເຮົາເອົາສອງກ້ອນ ຖືກຢູ່ 670 ພີ່ນ້ອງເອີຍ. ອັນນີ້ກໍຖືວ່າຮ້ານເພິ່ນລາຄາບໍ່ມີຫຍັງ ກັບເມນູກໍບອກຢູ່ນີ້ພີ່ນ້ອງ. ບໍ່ຮູ້ວ່າຢູ່ທາງເມືອງໄທ ຫຼືວ່າບ້ານເຮົາມີແລ້ວບໍ່ນີ້ເນາະ. ອາຫານເຂົ້າຈີ່ຕ່າງປະເທດພີ່ນ້ອງເອີຍ ຊາວອາຣັບ ຊິແບບສະໄຕດຽວກັບອິນເດຍບໍ່ຈັກພີ່ນ້ອງເອີຍ. ຮ້ານເພິ່ນກໍປະມານນີ້ແຫຼະພີ່ນ້ອງ ບໍ່ໄດ້ຮ້ານໃຫຍ່ ໄດ້ຮ້ານນ້ອຍໆ ແຕ່ຄົນກໍມາຊື້ຕະຫຼອດເດ້ພີ່ນ້ອງ. ດຽວເຮົາຊິນັ່ງຖ້າຢູ່ປະມານ 20 ນາທີ. ນັ່ງຖ້າກິນນ້ຳຖ້າພີ່ນ້ອງເອີຍ ປະມານ 20 ນາທີ. ເຄື່ອງດື່ມ ລອງກິນອາຫານບ້ານເພິ່ນພີ່ນ້ອງເອີຍ ແຕ່ກໍແຊບເດ້ພີ່ນ້ອງ ຄືເຂົ້າຈີ່ປາເຕ້ບ້ານເຮົາແຫຼະເດີ. ຮ້ານກໍແບບຊິວໆ ນັ່ງຫຼິ້ນແນວນີ້ເລີຍ ກາງໝູ່ບ້ານພີ່ນ້ອງເອີຍ ກາງໝູ່ບ້ານ. ຖືວ່າລອງຊີມເບິ່ງເດີພີ່ນ້ອງເອີຍ ໃຜເຄີຍກິນບໍ່ ບໍ່ເຄີຍພີ່ນ້ອງເອີຍ. ຄ້າຍໆຄື KFC ບໍ່ເນາະພີ່ນ້ອງເນາະ ອາຫານແບບນີ້ແຫຼະພີ່ນ້ອງເອີຍ. ເຮົາຄືວ່າຖືວ່າມາສອງເທື່ອແລ້ວ ລອງຊື້ລອງຫາລອງເບິ່ງສອງເທື່ອພີ່ນ້ອງເອີຍ. ດຽວຈັກໜ້ອຍນັ່ງຖ້າແລ້ວກໍຖ່າຍໃຫ້ເບິ່ງພ້ອມ ມີໜັງໃຫ້ເບິ່ງພ້ອມເດ້. ນັ່ງຊິວໆ ຖ່າຍໃຫ້ເບິ່ງເດີພີ່ນ້ອງເດີ. ຄືວ່າລາຄາແພງເດ້ເນາະ. ແຕ່ກໍກ້ອນໃຫຍ່ພີ່ນ້ອງ ກິນຈົນ ຄັນແມ່ນຜູ້ຍິງນີ້ຄືຊິກິນບໍ່ໝົດດອກ ຜູ້ຊາຍນີ້ພໍດີອີ່ມ. ຮ້ານກໍແບບວ່າຄົນຍ່າງກາຍໄປກາຍມາຕະຫຼອດນະ. ຊ່ວງຫິມະລະລາຍຣັດເຊຍ. ອັນນີ້ເພິ່ນກໍມາສັ່ງເອົາໄດ້ນີ້ ເພິ່ນມາສັ່ງ ໜ້າຈະເອົາໄປຂາຍຕໍ່ບໍ່ຈັກ ບັກຫຼາຍໆ ເປັນປຶ້ມເລີຍ. ຂາປະຈຳເພິ່ນເດ້ ຈ່າຍເງິນກັນຢູ່ ໜ້າຈະເອົາໄປບ່ອນເຮັດວຽກເຮັດການບໍ່ຈັກ. ເອົາ ລໍຖ້າພີ່ນ້ອງເອີຍ 7-8 ນາທີລະ. ລູກຄ້າມາອີກແລ້ວເດ້ ລູກຄ້າບ້ານ. ອາກາດ ຍ່າງຫຼິ້ນຍ່າງທ່ຽວ ຄັກສຸດ. ລູກຄ້າຫຼາຍເດ້ພີ່ນ້ອງ ຄືວ່າໄດ້ຂາຍດີຢູ່ເດ້ ຮ້ານເພິ່ນ ບ້ານເພິ່ນ. ຄົນຣັດເຊຍກໍເຂົ້າດີ ຮ້ານນ້ອຍໆ ພີ່ນ້ອງເອີຍ ແຕ່ຫາກໜ້າຈະບໍ່ມີຫຼາຍຮ້ານເທື່ອເດ້ນີ້ ຊຶ່ງເປັນແນວນີ້. ຄົນບໍ່ຂາດເດ້ພີ່ນ້ອງ ໄດ້ເລື່ອງຢູ່ເດ້ນີ້. ຮ້ານນ້ອຍໆ ແຕ່ຫາກຄິດວ່າໜ້າຈະບໍ່ມີຫຼາຍຮ້ານພີ່ນ້ອງ ເພາະວ່າເພິ່ນຕັ້ງເຮັດເອາະເຍາະໜ້ອຍດຽວ ນ້ອຍໆ. ດຽວອອກໄປນອກແລ້ວຊິຖ່າຍໃຫ້ເບິ່ງເດີ. Спасибо. ມາສອງຄັ້ງພີ່ນ້ອງເອີຍ. ຖືວ່າຮ້ານເພິ່ນກໍແບບກາງບ້ານເລີຍເດ້ພີ່ນ້ອງນີ້ ແບບຢູ່ມໍ່ແບບຕຶກແບບເຮືອນຊານຫຼາຍໆ ພີ່ນ້ອງນີ້. ກໍນີ້ກໍຖືວ່າເປັນຮ້ານທີ່ເພິ່ນເອົາມາຕັ້ງຢູ່ນີ້ພີ່ນ້ອງ. ໜ້າຈະບໍ່ມີຫຼາຍຮ້ານເດ້ ເພາະວ່າແຖວນີ້ກໍຖືວ່າເປັນເຂດທີ່ຄົນມາຕະຫຼອດພີ່ນ້ອງເອີຍ ຍ່າງ. ເອົາ ຈັດໄປສອງກ້ອນ. ໂອ້ ມື້ນີ້ໃສ່ແຖມຮອດອັນຜ້າເຊັດມືໃຫ້ຕົວນີ້ນະ ເຈ້ຍທິຊູພ້ອມ. ກິນມື້ນັ້ນແຊບແລ້ວບໍ່ພີ່ນ້ອງ? ຄັກເດ້ ແຕ່ຫາກຮູ້ສຶກວ່າຄືວ່າແພງເວີຍ. ປ້າ ຫາກເຫັນລົດຈັກບາດນີ້ ລົດຈັກຕົວຫັ້ນນະ. ຢ່າເຈົ້າ ຄັກພີ່ນ້ອງເອີຍ. ແຕ່ເປື້ອນຊ່ວງນີ້ນະພີ່ນ້ອງ ເປື້ອນໄດ໋ ຣັດເຊຍຊ່ວງນີ້ນະ. ເບິ່ງນະ ໂອ້ ຢູ່ມໍ່ໂຮງຮຽນເດ້ ຮ້ານອັນນີ້ນະ. ນີ້ແມ່ນໂຮງຮຽນເດ້ ຂ້າງໜ້ານີ້. ເອົາ ພີ່ນ້ອງເອີຍ ໄປກິນເຂົ້າຈີ່ກ່ອນ. ວ່າລຽບຮ້ອຍ ເອົາໄປຝາກໝູ່ເລີຍສອງອັນ. ຖ່າຍໃຫ້ເບິ່ງພີ່ນ້ອງເອີຍ ວ່າຮ້ານເຂົ້າຈີ່ບ້ານເພິ່ນ ກໍຖືວ່າຖືກຢູ່ປະມານ 350 ພຸ້ນເດ້ນີ້ນະ. ຈັດເລີຍພີ່ນ້ອງເອີຍ ເຂົ້າຈີ່ຕ່າງປະເທດເດ້ນີ້ເດີ. ໜ້າຕາກໍຊິເປັນຊີ້ແຫຼະ ເຜົາໄໝ້ກອບຄັກເດ້ນີ້. ເບິ່ງຊິ ເບິ່ງຂ້າງໃນໃຫ້ເບິ່ງນະ. Пароль, всё забыл. 350 ພີ່ນ້ອງເອີຍ ປະມານ 90 ພັນ. ກໍຄືເຂົ້າຈີ່ປາເຕ້ບ້ານເຮົາກໍ 90 ພັນແລ້ວດຽວນີ້. ເອົາ ກິນກ່ອນເດີພີ່ນ້ອງ ຫິວໄດ໋ນີ້ນະ. ເຂົ້າຈີ່ອາຣັບ ບ້ານຂອງອິນເດຍ ພີ່ນ້ອງເອີຍ. ໃຜເຄີຍໄດ້ກິນບໍ່ນີ້? ລອງເບິ່ງເດີ.